ບັນຍາກາດແຄມຂອງພີ່ນ້ອງ ນ້ຳຂອງ. ອັນນີ້ມີພີ່ນ້ອງຊາວບ້ານເພິ່ນເນາະ ລ່ອງເຮືອພີ່ນ້ອງ ໄປຢາມຜຽກ ໄປຢາມເບັດຢາມມອງນີ້ໄດ໋ພີ່ນ້ອງ. ກໍພໍດີລົງມາທ່ານ້ຳ ກໍພໍດີມາທັນເຫັນເພິ່ນໄປພີ່ນ້ອງ. ໂອ້ຍ ວິຖີເນາະ ວິຖີຊາວບ້ານຢູ່ເມືອງໃຕ້ ເພິ່ນກະດຳລົງຊີວິດແບບກັບລຳນ້ຳພີ່ນ້ອງ. ເຫັນບໍ່ພີ່ນ້ອງ ການແລ່ນເຮືອ. ຖ້າຜູ້ໃດບໍ່ເຄີຍນີ້ກະສຽວພີ່ນ້ອງເນາະ. ສຽວ ນ້ຳຍັງໜ້ອຍໜຶ່ງບໍ່ເຂົ້າເຮືອນີ້ພີ່ນ້ອງ. ເອົາມາໃຫ້ເບິ່ງພີ່ນ້ອງ. ໂອ້ຍເນາະ ອັນນີ້ລະພີ່ນ້ອງ ວິຖີແຕ່ລະພື້ນທີ່ ແຕ່ລະຈຸດແຕ່ລະບ່ອນກໍບໍ່ຄືກັນພີ່ນ້ອງເນາະ ການໃຊ້ຊີວິດແຕກຕ່າງກັນໄປພີ່ນ້ອງ. ວິຖີເມືອງໃຕ້ພີ່ນ້ອງ ກໍໃຊ້ເຮືອເນາະ ເປັນພາຫະນະເຄື່ອງມືໃນການເດີນທາງໄປຄ້າໄປຂາຍພີ່ນ້ອງ ແຕກຕ່າງກັນໄປເນາະ ແຕ່ລະຈຸດແຕ່ລະບ່ອນ. ອັນນີ້ບັນຍາກາດຍາມມື້ເຊົ້າເດີພີ່ນ້ອງ ຕາເວັນຂຶ້ນພີ່ນ້ອງ ປະມານ 7 ໂມງນີ້ແຫຼະ. ມັນກໍສະທ້ອນແສງພີ່ນ້ອງ. ໂອ້ ບັນຍາກາດຄັກດີເດ້ພີ່ນ້ອງ ສວຍງາມອະລັງການດີນີ້. ນີ້ ເບື້ອງນັ້ນກໍ ຫາກແຕ່ເຂົາບໍ່ຮູ້ເນາະວ່າເຂດໃດ ວ່າບ້ານຫຍັງນະພີ່ນ້ອງ ແຕ່ວ່າມາພັກຢູ່ບ້ານນາກະສັງ ກໍເລີຍມາເລາະເອົາວິວພີ່ນ້ອງ ໄປໃຫ້ພີ່ໃຫ້ນ້ອງເຮົາເບິ່ງກັນ. ອາດຊິໄປເລາະໆເບິ່ງພີ່ນ້ອງ ຫຼາຍໆຈຸດຫຼາຍໆບ່ອນພີ່ນ້ອງ ມາໃຫ້ເບິ່ງເນາະ. ໄປຕິດຕາມກັນອີກພີ່ນ້ອງ. ຈາກບັນຍາກາດທ່ານ້ຳກໍມາເຂົ້າສູ່ບັນຍາກາດທົ່ງນາພີ່ນ້ອງເນາະ. ອັນນີ້ເປັນທົ່ງນາຕີນບ້ານເພິ່ນເນາະ ໃກ້ໆລິມນ້ຳພີ່ນ້ອງ ໃກ້ບ້ານເນາະ. ອັນນີ້ພີ່ນ້ອງກຳລັງກ່ຽວເຂົ້າກັນພີ່ນ້ອງ ແຕ່ລະທົ່ງແຕ່ລະອັນພື້ນທີ່ເນາະ ເພິ່ນກໍໄດ້ເກັບກູ້ກ່ຽວເຂົ້າກັນພີ່ນ້ອງ. ເອົາມາໃຫ້ເບິ່ງໃຫ້ຊົມພີ່ນ້ອງ. ໂອ້ຍ ທົ່ງໄຮ່ທົ່ງນາກວ້າງໃຫຍ່ມະຫາສານພີ່ນ້ອງເອີຍ ສຸດແສງຕາເລີຍ. ອັນນີ້ເປັນອ່າງເກັບນ້ຳເພິ່ນພີ່ນ້ອງ ອ່າງເກັບນ້ຳນີ້ຊິຢູ່ບ້ານນາກະສັງນີ້ແຫຼະພີ່ນ້ອງເນາະ ແຕ່ບ້ານໃຕ້ບ້ານເໜືອກໍຊິບໍ່ຮູ້ລະອຽດເນາະ. ເພິ່ນເຮັດອ່າງເກັບນ້ຳ ອ່າງເກັບນ້ຳນີ້ກໍຊິໜ້າຈະເອົາມາໃຊ້ກັບການໃຊ້ນ້ຳເຮັດນາແຊງພີ່ນ້ອງ ແຕ່ບໍ່ແມ່ນຊິໃຊ້ໃນຄອບຄົວຕາມເບິ່ງເນາະ ເພາະມັນເປັນແທ່ງໃຫຍ່ພີ່ນ້ອງເນາະ ເປັນອ່າງໃຫຍ່ ເພິ່ນເຮັດຂຶ້ນໄປສູງໆພີ່ນ້ອງ. ເອົາມາໃຫ້ເບິ່ງໃຫ້ຊົມພີ່ນ້ອງ ບັນຍາກາດຕອນເຊົ້າພີ່ນ້ອງ ສະທ້ອນແສງບໍ່ຢາກຄ່ອຍແຈ້ງເນາະ. ເອົາເຂົ້າໄປເບິ່ງກັນພີ່ນ້ອງ ຊິເຂົ້າໄປໃນບ້ານເຂົາບາດນີ້. ບັນຍາກາດກາງບ້ານພີ່ນ້ອງ ບັນຍາກາດກໍດີດີນີ້. ນີ້ເດ້ ກົງນີ້.